ທາງເໜືອ ວ່າຢູ່ໃນວິທະຍາໄລຂອງເຮົາມີຟາມໃດແດ່ທີ່ຈະເປັນຟາມຕົວແທນໃນການນຳສະເໜີ. ຈຸດປະສົງຂອງຟາມຂອງວິທະຍາໄລຂອງພວກເຮົາມີໜ້າທີ່ຮັບໃຊ້ສາມຈຸດປະສົງຫຼັກ. ອັນທີໜຶ່ງແມ່ນຮັບໃຊ້ເພື່ອການຮຽນການສອນ, ອັນທີສອງເພື່ອເປັນບ່ອນຄົ້ນຄວ້າທົດລອງ, ອັນທີສາມແມ່ນເປັນບ່ອນສ້າງລາຍຮັບ. ປັດຈຸບັນວິທະຍາໄລຂອງພວກເຮົາມີຟາມຢູ່ທັງໝົດ 27 ຟາມ ແລ້ວກໍມີເຮືອນຟາມຢູ່ແປດຫຼັງ ແລ້ວກໍມີຄູຮັບຜິດຊອບຟາມລະສອງຄົນ ມີທັງຫົວໜ້າ ແລ້ວກໍຜູ້ຮອງ ແລ້ວກໍມີນັກສຶກສາເຂົ້ານອນປະຈຳຟາມຫັ້ນ ຟາມລະແປດຄົນ ໂດຍສະເພາະແມ່ນຈະຄັດເລືອກເອົານັກສຶກສາປີທີສອງເນາະ ປີທີສອງເຂົ້າປະຈຳຟາມຫັ້ນ ເພື່ອໃຫ້ເຂົາເຈົ້າໄດ້ຮຽນຮູ້ກ່ຽວກັບວຽກປະຈຳວັນຂອງຟາມ, ຮຽນຮູ້ກ່ຽວກັບການຈັດຕັ້ງປະຕິບັດ, ການຄຸ້ມຄອງດູແລ ແລະກະການວາງແຜນຂອງຟາມແຕ່ລະຟາມຫັ້ນ. ນັກສຶກສາຈະໄດ້ມີໂອກາດສຳຜັດ ແລະກະໄດ້ຮຽນຮູ້ປະສົບການຕົວຈິງ. ການຄຸ້ມຄອງຟາມຂອງວິທະຍາໄລຂອງພວກເຮົາ, ພວກເຮົາກໍໄດ້ມີຄະນະກຳມະການເນາະ, ມີຄະນະກຳມະການກວດກາບັນຊີ, ຄະນະກຳມະການຕິດຕາມ ແລະກະປະເມີນຜົນ ແລະກະຄະນະກຳມະການກວດກາຊັບສົມບັດຂອງຟາມ. ດັ່ງນັ້ນ ໃນແຜນຕໍ່ໜ້າເນາະ ຟາມຂອງພວກເຮົາກໍຈະມີການຂະຫຍາຍຂຶ້ນຕາມຄວາມຈຳເປັນ ແລະ ຕ້ອງການຂອງແຕ່ລະຄະນະວິຊາຫັ້ນ. ສ່ວນແຜນການໃນຕໍ່ໜ້າເນາະ ທາງເບື້ອງໂຄງການກໍຄືທາງວິທະຍາໄລກະສິກຳປ່າໄມ້ຂອງພວກເຮົາ ກ່ຽວກັບການບໍລິຫານຄຸ້ມຄອງຟາມນີ້ແມ່ນພວກເຮົາຊິພະຍາຍາມຄັດເລືອກຟາມທີ່ເປັນຕົວເດັ່ນເລື່ອງການສ້າງລາຍຮັບເຂົ້າວິທະຍາໄລຊັ້ນຊະ ເພາະວ່າຟາມທີ່ຖືກຄັດເລືອກຫັ້ນຈະເປັນຕົວແບບຫຼັກ ແລະ ໃຫ້ແກ່ຟາມອື່ນໆ ວ່າເຂົາເຈົ້າເຮັດ ມີຍຸທທະວິທີການຕະຫຼາດຈັ່ງໃດ ເພື່ອຈຳໜ່າຍສິນຄ້າ ກໍຄືຜົນຜະລິດທາງພາຍໃນ ແລະ ກໍພາຍນອກ ເພື່ອວ່າຈະເປັນແບບຢ່າງໃຫ້ແກ່ນັກສຶກສາເຮົາໄປນຳໃຊ້. ຢ່າໄດ້ນ້ອຍໃຈໄປເລີຍນະນ້ອງ ມີອ້າຍເປັນຄູ່ຄອງ ນວນນ້ອງເຈົ້າຕ້ອງອົດທົນ. ຖານະຄອບຄົວ ວັນນີ້ເຮົາຍັງຍາກຈົນ ຕໍ່ສູ້ດີ້ນຮົນດ້ວຍກັນເລື້ອຍມາ. ເງິນເດືອນອ້າຍຕ່ຳ ງາມຄຳກໍຮູ້ ຊີວິດເປັນຢູ່ ວັນນີ້ຍັງມີ. ແຜນການພັດທະນາຟາມຂອງວິທະຍາໄລຂອງພວກເຮົາ ເພື່ອຮັບປະກັນເລື່ອງຄຸນນະພາບ ສຳລັບການຮຽນການສອນ, ການປະຕິບັດຕົວຈິງ, ທາງຜູ້ປະສານງານກໍຄືຜູ້ຮັບຜິດຊອບຟາມ ກໍໄດ້ມີແຜນອັນຍາວໄກ, ໂດຍສະເພາະແມ່ນໄດ້ເຊື້ອເຊີນເອົາຄູອາຈານຈາກມະຫາວິທະຍາໄລເມໂຈຂອງໄທ, ມະຫາໄລເຊິງດູຂອງຈີນ ແລະກໍຂອງມະຫາໄລໄທມຽນ. ຢ່າໄດ້ນ້ອຍໃຈໄປເລີຍນະນ້ອງ ມີອ້າຍເປັນຄູ່ຄອງ ນວນນ້ອງເຈົ້າຕ້ອງອົດທົນ. ຖານະຄອບຄົວ ວັນນີ້ເຮົາຍັງຍາກຈົນ ຕໍ່ສູ້ດີ້ນຮົນດ້ວຍ ກັນເລື້ອຍມາ.